ເຮັດແນວໃດ? ປ້າອັນນີ້ແລ້ວ ປ້ານີ້ແຫຼະ ພວກຄົນໄທນີ້ແຫຼະ ລະເວົ້າວ່າຊິເອົາເຮົາໄປເຮັດວຽກ ເພາະວ່າເຮົາບໍ່ມີເຮັດງານທຳ ລະວ່າ. ໂອ້ ລາວເປັນຄົນໄທ? ແມ່ນ. ໂອ້ ຈັກກິນໃຊ້ເຂົ້ານ້ຳຊ້ຳປາຊຸມື້ນີ້? ກະຜູ້ນີ້ແຫຼະເອີ້ນກິນ ແຕ່ເຮົາພັດດົນໆກິນເທື່ອໜຶ່ງ. ແລ້ວເຈົ້າກິນ? ບໍ່ ມັນບໍ່ຄິດຢາກກິນເຂົ້າປີນີ້. ບ້າ ເຈົ້າຊິເວົ້າແບບນັ້ນ ບໍ່ແມ່ນຄິດວ່າຕົວເອງອັນເກງໃຈໝູ່ແລ້ວບໍ່ກ້າໄປກິນກ້າຫຍັງບໍ່ ງົດຜູ້ດຽວບໍ່? ກະຢາກເກງໃຈແດ່ໜ້ອຍໜຶ່ງ ເພາະວ່າໄປກິນນຳໝູ່ຫຼາຍກະຢ້ານໝູ່ເວົ້າແບບນີ້. ບັດນີ້ນະເຊົາເດີ ເອື້ອຍຊິບອກເດີ ຄິດສັ້ນນະເດີ. ໂດຍ. ເກີດມາເປັນຄົນໃນຊີວິດນີ້ ເຈົ້າຢາກເຮັດຫຍັງໃຫ້ມັນຄຸ້ມຄ່າ ເຈົ້າຕ້ອງສູ້ເອົາຈົນຊີວິດບໍ່ລອດພຸ້ນ ຖ້າເຈົ້າຢາກຈົບຊີວິດແບບນັ້ນຫັ້ນນະ. ໂດຍ. ສູ້ຈົນຊີວິດບໍ່ລອດ ວ່າຊັ້ນຊະ. ອັນນີ້ເຈົ້າຍັງບໍ່ໄດ້ສູ້ໄດ້ຫຍັງ ເຈົ້າຊິໄປທໍ້ໄປຖອຍລະ. ມີກໍຄືເອື້ອຍເວົ້າຫັ້ນແຫຼະ ບໍ່ຕ້ອງຄິດຫຍັງຫຼາຍ ບໍ່ແມ່ນຄິດກຸ້ມມາບັດໃດຊິຈົບຊີວິດ ຊິຈົບຊີວິດ ບໍ່ເອົາແບບນະ. ນ້ອງວ່າຊິເວົ້າໂຕນັ້ນແຫຼະ ໂຕວ່ານ້ອງຄິດສັ້ນໄປໜ້ອຍໜຶ່ງ ກະນ້ອງຂໍໂທດຂໍອະໄພນຳທີ່ພວກແມ່ພວກເອື້ອຍໆກະຕິດຕາມນ້ອງໃບເຕີຍຄືເກົ່າ ກະນ້ອງຂໍໂທດທີ່ນ້ອງຄິດສັ້ນນັ້ນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີເນາະ. ວັນນີ້ກໍທາງສາວນວນກະແວະວຽນມາຫາທາງນ້ອງໃບເຕີຍເນາະ ພໍ່ແມ່ພີ່ນ້ອງເນາະ. ກະຕັ້ງແຕ່ພຸ້ນລະ ເພິ່ນສົ່ງສຽງໄປຫາທາງສາວນວນພຸ້ນລະ ກະຄິດວ່າມື້ນັ້ນກະວ່າຊິມາ ພໍ່ແມ່ພີ່ນ້ອງເອີຍ. ກະເລີຍເຮັດວຽກເຮັດງານເນາະ ໂອ້ລົມກັນໄປ ກະເລີຍຄ້າຍຄ່ຳລົງແລງ ກະເລີຍບໍ່ໄດ້ມາຫານ້ອງເພິ່ນເລີຍ ພໍ່ແມ່ພີ່ນ້ອງເອີຍ. ກະຍາກທາງສາວນວນກະຊ່ວງນີ້ເນາະ ໄປຄ່ຳມາມືດແດ່ ພໍ່ແມ່ພີ່ນ້ອງເອີຍ. ກະເລີຍມື້ນີ້ກະເລີຍມີໂອກາດເນາະ ກະເລີຍຊິເຂົ້າໄປໂອ້ໄປລົມນຳນ້ອງເພິ່ນ ວ່າຄິດຈັ່ງໃດ ຫຼາຍເທື່ອຫຼາຍທີແລ້ວເນາະ ທີ່ວ່າເພິ່ນກະຊິຕັດສິນໃຈແບບຈົບຊີວິດ ພໍ່ແມ່ພີ່ນ້ອງເອີຍ ແບບວ່າບໍ່ຢາກຢູ່ເນາະ. ກະທາງສາວນວນກະ ໂອ້ຍ ເອັນດູສົງສານທາງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ ເພາະວ່າຊ່ວງຫຼັງໆຫາທາງສາວນວນເນາະ ກະທາງສາວມຸກກະພໍໄດ້ມີເຂົ້າມີນ້ຳມາໃຫ້ນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ ມີຂອງກິນຂອງຢູ່ຫັ້ນລະເນາະ. ນອກຈາກຫັ້ນມາເນາະ ກະບໍ່ໄດ້ເຂົ້າມາຫານ້ອງເພິ່ນເລີຍ ພໍ່ແມ່ພີ່ນ້ອງເອີຍ ທາງສາວນວນກະໄດ້ເນາະ. ມື້ນີ້ກະເຂົ້າມາໂອ້ມາລົມມາຫຼິ້ນນຳນ້ອງ ແຕ່ກະຖາມນ້ອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກະຈັກຊິວ່າຈັ່ງໃດ ກະສົງສານຫັ້ນລະ ພໍ່ແມ່ພີ່ນ້ອງເອີຍ ຢູ່ໂຕຄົນດຽວ ກະເລີຍມາຫານ້ອງເພິ່ນເນາະ ມາເປັນກຳລັງໃຈໃຫ້ຫັ້ນລະ ທາງເຮົາກະໄດ້. ຈັ່ງໃດບໍ່ເວົ້າຫຼາຍໃຫຍ່ກັນຫ່າງເນາະ ພໍ່ແມ່ພີ່ນ້ອງເນາະ ເຂົ້າໄປຫາທາງນ້ອງເພິ່ນເດີ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາກໍພີ້ລະ ມາຫາທາງນ້ອງໃບເຕີຍເນາະ. ໂອ້ ລູກໃຜເດ້ນະ? ເອົາ ສະບາຍດີ. ເອີຍ ຜອມລົງຫຼາຍເນາະຊຸມື້ນີ້. ລົດຫຸ່ນ ລົດຫຸ່ນ. ນ້ຳໜັກເຮົາມັນຫຼາຍໂພດ ກໍເລີຍລົດນີ້. ເອົ້າ ຄືວ່າຈັ່ງຊັ້ນ? ໜັກກະໂຕ ໜັກກະໂຕ ເວລານອນມັນຢູ່ຍາກ. ເປັນແນວໃດ? ກະໂອເຄຢູ່. ໂອເຄ ເປັນແນວໃດ ດອກຟືນດອກໄຟ ຍັງເຫຼືອແຕ່ອັນສາຍມັນ. ອັນນັ້ນ ຄືບໍ່ເກັບມ້ວນຂຶ້ນອັນນີ້? ນ້ອງຍັງວ່າຢາກບອກຢູ່ວ່າ ອັນນັ້ນ ອັນນັ້ນ ຫື? ດອກໃນໃຫ້ເຈົ້າເປັນຫຍັງ ແມບໆ ເປີດໃຫ້ເຮົາເບິ່ງ. ຍັງແຕ່ຫົວຈຸກມັນ. ມັນເປັນຫຍັງ? ບໍ່ຮູ້ ລອງໄປເປີດເບິ່ງດູ ມັນເປັນຫຍັງ? ມັນຊັອດ. ບໍ່ກ້າເປີດ. ອ້າວ ເປັນຂອງຕັກບໍ່? ກະແມ່ນ. ດອກນອກຫາໄດ້ ກໍໂອເຄ ແຕ່ຫາບໍ່ເປັນຫຍັງດອກ ດອກໃນ. ບໍ່ຢາກເປີດດອກໃນປານໃດ ມັນເປືອງໄຟ. ເປັນແນວໃດ ອັນໂທມາຫາເອື້ອຍນະ ຄືວ່າໄຫ້ຮ້ອງກອງກົ້ນ? ຮະ? ຄຽດໝູ່ຊື່ ໆ. ຄຽດໝູ່. ໝູ່ເວົ້າວ່າອັນນັ້ນ ເຮົາພັດບໍ່ມັກ ແບບໝູ່ເວົ້າຈົນອ້ອແອ້ຫັ້ນນະ. ອ້ອແອ້ ອ້ອແອ້ແບບໃດ? ເຂົາເວົ້າອໍແອ້ແບບໃດ? ເຂົາເວົ້າອັນນັ້ນ ຈັກວ່າຫຼາຍຢ່າງ ເຮົາພັດບໍ່ຢາກຟັງຫັ້ນນະ. ເກັບມາໃສ່ໃຈ. ເອື້ອຍບອກເລີຍຈັ່ງໃດ? ກະເຮົາບໍ່ໄດ້ເກັບ ກະເຮົາຖິ້ມໄປແລ້ວ. ອັນນັ້ນແຫຼະມັນຄຽດ. ເອື້ອຍກໍຍັງບອກຢູ່ ບໍ່ຕ້ອງເກັບໃສ່ໃຈ ເວລາໝູ່ເວົ້າຫຍັງກໍເຊີຍໆ ເຮົານິໄສເຮົາເປັນແບບໃດກໍເອົາແບບນັ້ນ. ຢາກໄດ້ເມືອຂີ່ຄັກໆເດ້ ລົດແບບນີ້ ຕະລາດຕະຕາດ ຄົນດຽວມຶງໂລດ. ເຂົາວ່າຊິແຊັດຫາວ່າຄັນເອື້ອຍວ່າງຫາຊິໄປຫຼິ້ນນຳ ແຕ່ບໍ່ມີລົດໄປ ຄືເກົ່າ. ຄືເກົ່າ ໄປເຮັດຫຍັງ ຄືເກົ່າ. ເອີຍ ຄິດວ່າມີຄົນມາກໍ່ກວນອີ່ຫຍັງເຈົ້າອີກນະ. ບໍ່ມີແລ້ວຊ່ວງນີ້. ກໍນອນຢູ່ເຮືອນຫຼັງນີ້ລະຫວາ? ແມ່ນ. ບໍ່ໄດ້ໄປນອນບໍລິເຄມັງບໍ່? ບໍ່ອັນນັ້ນແລ້ວ ມີແຕ່ໄປຫຼິ້ນນຳໝູ່ແລ້ວກັບມາ. ບໍ່ຕ້ອງໄປ ດຽວຂ້ອຍຊິອັດປາກ. ຫຼິ້ນນຳຜູ້ນີ້ແຫຼະ ຫຼິ້ນນຳຜູ້ນີ້ແຫຼະ ບັດຫຼິ້ນກໍບັດ ໂອ້ ໃກ້ໆນີ້. ແມ່ນ. ໂອ້ ເຮືອນຫຼັງນີ້ບໍ່? ໂດຍ. ໄຄແນ່ນີ້ ຍັງວ່າອັນນີ້ຫັ້ນກໍພໍໄດ້ຮ້ອງໂວຍວາຍ ເພິ່ນໄດ້ຍິນ. ບັດນີ້ນະ ຈຸດອັນຄຽດນະ ຄືຄຽດໝູ່ເວົ້ານີ້ນັ້ນນະ ສຽບສີໃສ່ຕົວເອງບໍ່? ແມ່ນ. ເວົ້າແບບໃດ? ມັນຕຳໃສ່ເຈົ້າຂອງຫັ້ນນະ. ເວົ້າຫຍັງ? ເວົ້າເລື່ອງທຸກເລື່ອງຍາກ ຫຼືເວົ້າແນວໃດ? ອັນນີ້ມັນເຈົ້າໂຄດໂພດ ອັນນີ້ເລີຍບໍ່ຢາກເວົ້າ. ເອົ້າ ຊ່າງວ່າ ເວົ້າເລື່ອງເຮົາດູຖູກເຮົາຈົນນີ້ບໍ່ ຫຼືວ່າແນວໃດ? ແມ່ນ. ໂອ້ ເຈົ້າເລີຍຄຽດ. ແມ່ນ. ກໍເລີຍຄິດ ຢາກຄິດສັ້ນໆ ຄິດຫຼາຍເທື່ອແລ້ວໄດ໋ເຈົ້ານີ້ ຮະ. ເປັນແນວໃດ ອັນເລື່ອງອ້າຍເລື່ອງແມ່ບໍ່ໄດ້ໂທຫາເພິ່ນບໍ່? ແມ່ເຮົາບໍ່ໄດ້ຊື່ແຊັດມາແລ້ວດຽວນີ້. ເປັນແນວໃດ? ແປກໆຢູ່ ເຮົາເປັນຫຍັງຄືບໍ່ໄດ້ແຊັດມາ ເຮົາວ່າ. ອ້າຍກໍໂທໄປ ລາວບໍ່ໄດ້ອອນ ບັດນີ້ກໍເລີຍບໍ່ຢາກໂທ. ບໍ່ຢາກລົບກວນເພິ່ນ. ແມ່ນ. ຫຼືວ່າອັນໂທຫາເພິ່ນ ເພິ່ນເວົ້ານີ້ນັ້ນບໍ່? ບໍ່ຢາກໃຫ້ກວນບໍ່? ແຕ່ເພິ່ນເວົ້າວ່າລາວເຮັດວຽກຊ່ວງນີ້ ກໍເລີຍບໍ່ຢາກໂທຫາລາວ. ຢ້ານລາວເມື່ອຍຫັ້ນນະ. ບໍ່ຢາກໃຫ້ລາວເປັນອີກຫັ້ນນະ. ແຕ່ມື້ອັນເອື້ອຍພາໄປນີ້ຊະ ບໍ່ໄດ້ຕິບໄດ້ຕັບນຳອ້າຍໃຫ້ຢູ່ບໍ່? ຕິບຫຍັງ? ເອົາ ເງິນຫັ້ນແຫຼະ ເພິ່ນໃຫ້ຢູ່ບໍ່ ໃຫ້ໃຊ້ນະ? ມີແຕ່ໃຫ້ກິນເຂົ້າ ເຂົ້າມັນໄກ່ ລາງເທື່ອກະຜັດຫຍັງວະ ຜັດໜໍ່ໄມ້ໃສ່ໝູ. ເພິ່ນບໍ່ໄດ້ເອົາເງິນໃຫ້? ມີແຕ່ໃຫ້ກິນ. ເຈົ້າບໍ່ໄດ້ຂໍບໍ່ຊະ? ບໍ່ຢາກຂໍເພິ່ນປານໃດ. ຄັນອ້າຍຕົວເອງຍັງບໍ່ກ້າຂໍ ໂອ້ຍເນາະ. ຂໍແລ້ວກໍຄືເກົ່າ ລາວກໍວ່າບໍ່ມີ ເຮົາກໍເລີຍບອກ ເຮົາກໍຢ່າ. ຕອນຜູ້ເອື້ອຍພາໄປຫັ້ນ ຕອນຜູ້ເອື້ອຍວ່າຄ່ຳພຸ້ນໃດ ຜູ້ເອື້ອຍມາກໍເຮົາກິນເຂົ້າ ລາວກໍປາຍໝາກໂມມາໃຫ້. ເຮົາພັດຕອບແຊັດໝູ່ຢູ່ ລາວວ່າມາກິນເຂົ້າແມ່ ເຮົາວ່າແປັບ ເຮົາວ່າ. ຄືຊຸມື້ນີ້ມີແຕ່ດິນຢູ່ແຖວນີ້? ແມ່ນ. ກະມື້ວານມື້ຊືນຫັ້ນ ເອື້ອຍລັດລາວມາ ແລ້ວລາວກະ ລາວວ່າ ເຕີຍຂາຍເຄື່ອງຊ່ອຍເອື້ອຍແດ່ ເຮົາວ່າ ຂາຍເຄື່ອງຫຍັງ? ຂາຍເຄື່ອງອອນລາຍ ລາວເວົ້າ. ລາວວ່າ ຄັນເຈົ້າຢາກດຶງເຮົາເຂົ້າກຸ່ມກະດຶງໂລດແຫຼະ ເຮົາວ່າ. ດຽວນີ້ເຮົາບໍ່ມີເນັດ ກະເລີຍປະນີ້ແຫຼະ ເລີຍເອົາບັດຫັ້ນໃຫ້ບັດໜຶ່ງ. ມື້ແລງມີແຕ່ຊິຕອບລູກຄ້າ ລູກຄ້າຕິ່ງມາຫຼາຍແລ້ວ. ຂາຍເຄື່ອງອອນລາຍຫຍັງນະ? ຂາຍພວກກັງຫຼາຍຢ່າງ. ໂອ້ ເຈົ້າເປັນສະໝຽນອັນທາງເອື້ອຍລັດ? ແມ່ນ. ໂອ້ ແລ້ວບັດນີ້ເຈົ້າໄດ້ເປີເຊັນແບບໃດ? ບໍ່ໄດ້ເຊັນ ມີແຕ່ລາວດຶງເຂົ້າກຸ່ມຊື່ໆ ເຂົ້າກຸ່ມຂາຍເຄື່ອງຊ່ອຍລາວຊື່ໆ ແລ້ວບັດລາວມາລາວກໍເອົາເງິນໃຫ້. ຊັ້ນບໍ່? ແມ່ນ. ເອົາ ກໍແລ້ວແຕ່ ຖ້າວ່າເພິ່ນໃຫ້ແບບນັ້ນ ເຮົາກໍເຮັດໄປລະ. ແມ່ນ. ເຮັດແນວໃດ? ປ້າອັນນີ້ແລ້ວ ປ້ານີ້ແຫຼະ ພວກຄົນໄທນີ້ແຫຼະ ກໍເວົ້າວ່າຊິເຮົາເອົາ ເຮົາໄປເຮັດວຽກ ເພາະວ່າເຮົາບໍ່ມີເຮັດງານທຳ. ແລ້ວ ຢູ່ໃສ? ແຖວໃກ້ໆ ລາວຫາງານໃຫ້ເຮົາຢູ່ ໃກ້ໆ ເຊໂນນີ້? ແຖວນີ້ແຫຼະ. ແຖວເຊໂນລະຫວາ? ແມ່ນ. ເອີ ກໍໄປໂລດແຫຼະ ຖ້າຢູ່ແຖວເຊໂນ ຫາໄປປະເທດອື່ນຢ່າໄປໃດ ບື້ໃບ້ຄືເຈົ້ານະ ເອົາໄປຂາຍໄດ້ເດີ. ບໍ່ແມ່ນຫຍັງດອກ ບໍ່ແມ່ນດອກເພິ່ນຊິເອົາໄປຂາຍ ບໍ່ແມ່ນຜູ້ຊິພາເພິ່ນໄປແລກໆ ເຈົ້າໄປແລກໆ. ບໍ່ ຜູ້ນີ້ຫາດີຢູ່ແລ້ວ ຜູ້ ເອີ ດີເພິ່ນນະ ບັດເພິ່ນໄປສົ່ງເຈົ້າຕໍ່ ຄືໄປໄທນີ້ ເຈົ້າບັດມີຄົນມາຕໍ່ເຈົ້າອີກ ໄປຕໍ່ອີກ ມັນເປັນແບບນັ້ນໃດ. ບໍ່ ເພິ່ນບໍ່ໄດ້ເອົາໄປດອກ ແຖວອື່ນຫັ້ນລະ. ເວົ້າໃຈເຈົ້າຫັ້ນແຫຼະ ມີຄົນອ້ອຍໄປນີ້ໄປຫັ້ນ ຢາກໄປອີກຕໍ່ຫັ້ນນະ. ໂດຍ. ບໍ່ຢູ່ບ່ອນໃດບ່ອນນັ້ນ ໄຄລະບໍ່? ໄປໂລດແລ້ວ ເງິນເດືອນເທົ່າໃດ ຖາມເພິ່ນແດ່. ເພິ່ນຍັງບໍ່ໄດ້ບອກ ແຕ່ເພິ່ນເວົ້າວ່າ ຄັນຍັງບໍ່ມີເງິນໃຊ້ ບໍ່ມີຕັງໃຊ້ ລາວຊິໂອນເງິນມາໃຫ້ ລາວວ່າແບບນີ້. ມື້ນີ້ລາວກໍໃຫ້ຊື້ບັດ 10 ພັນ. ລາວຊິເອົາເຈົ້າໄປຂາຍເຄື່ອງນຳລາວບໍ່ ຫຼືວ່າແນວໃດ ເວົ້ານີ້? ບໍ່ຮູ້ ລາວວ່າ ມີໄປບໍ່ ໄປນຳປ້າ ລາວວ່າແບບນີ້. ໄປເຮັດວຽກນຳ ປ້າຊິເອົາໄປນຳ ລາວວ່າແບບນີ້. ເຮົາວ່າ ເຮົາກໍຢາກໄປຢູ່ ເພາະວ່າໃນນີ້ກໍບໍ່ມີງານເຮັດ ເຮົາວ່າແບບນີ້. ກໍວ່າ ຄັນຢາກໄປລະຟັງເບິ່ງ ຄັນປ້າວ່າງມື້ໃດລະປ້າຊິເອົາໄປ ລາວວ່າແບບນີ້. ຜູ້ຊາຍບໍ່? ຜູ້ຊາຍຜູ້ຍ່າງໄປຫວ່າງໜຶ່ງນີ້ແຫຼະ. ໂອ້ ເຈົ້າຖາມແລ້ວວ່າອັນຢູ່ເຊໂນນີ້? ຍັງບໍ່ໄດ້ຖາມເພິ່ນ ມີແຕ່ເພິ່ນວ່າໄປເຮັດວຽກນຳປ້າບໍ່. ໂອ້ ແບບນີ້ຊື່ໆ. ລາວເປັນຄົນໄທ? ແມ່ນ. ໂອ້ ລາວມາເອົາເມຍລາວຢູ່ເຊໂນນີ້? ແມ່ນ. ໂອ້ ກະເພິ່ນຜູ້ດີນຳເຮົາ ກະມີແຕ່ຜູ້ນີ້ກັບສອງເຮືອນນີ້ແຫຼະ. ເພິ່ນແຕ່ ແລ້ວກະຜູ້ນີ້ສອງເຮືອນ. ເອີ ເຈົ້າກໍຢ່າເຮັດໃຫ້ເພິ່ນເສຍໃຈແຫຼະ ເພິ່ນດີນຳກໍໄດ້ ບໍ່ໃຫ້ຍອກແຍກກັບເພິ່ນ. ເອີ ແຕ່ນ ແລ້ວກະຜູ້ນີ້ແຫຼະ ຄົນໄທ ແລ້ວກະອັນນັ້ນຫັ້ນແຫຼະ ສອງເຮືອນນີ້ແຫຼະ ຜູ້ດີນຳເຮົາກະຢູ່ ເດີ ເອື້ອຍຊິມາແວະບອກເຈົ້າ ບາດມື້ນັ້ນກໍວ່າຊິມາແວະ ແລ້ວມັນຄ່ຳມັນມືດ ເອື້ອຍກໍໄປວຽກ. ບໍ່ເປັນຫຍັງ. ເອື້ອຍກໍ ໂອ້ຍ ໃບຕອງນີ້ ໃບເຕີຍນີ້ ຄືຊິອັນຄິດສັ້ນແບບນີ້ວະ ກໍເວົ້າເລື້ອຍ ແລ້ວເອື້ອຍກໍຄິດວ່າ ມັນຊິເອົາແທ້ໆບໍ່ບາດນີ້. ຈະວ່າຈັບເຊືອກອັນແຂນເຄີແລ້ວບໍ່ຈັກດອກ ອັນນີ້ວ່າໄຫ້ສະອຶສະອື້ນນີ້ ຮະ ບໍ່ໄດ້ເຮັດຕິແບບນະ? ບໍ່ໄດ້ເຮັດ. ໄປເຮັດເດີ. ມື້ວານນີ້ກໍໄປນາໝູ່ ໄປນາໝູ່ແລ້ວໄປຂຸດຈິລໍ ແລ້ວມັນຮູ້ສຶກວ່າເຈັບແຖວສະບືນະ ກໍເລີຍແບບລູບໄປລູບມາແລ້ວມັນເຊົາເອງ. ແມ່ນລຳໄສ້ອັນທ້ອງໂຄບໍ່? ບໍ່ຮູ້. ງົດເຂົ້າ ຢາກກິນໃຊ້ເຂົ້ານ້ຳຊ້ຳປາຊຸມື້ນີ້? ກະຜູ້ນີ້ແຫຼະເອີ້ນກິນ ແຕ່ເຮົາພັດດົນໆກິນເທື່ອໜຶ່ງ. ແລ້ວເຈົ້າກິນຫຍັງແຕ່ລະມື້? ສົມມຸດດົນໆກິນເທື່ອໜຶ່ງນຳເພິ່ນ. ຜູ້ນີ້ຫັ້ນເອົາອັນນັ້ນຫຍັງວະ ກະປຸ້ນມາໃຫ້. ຊິຢູ່ຮອດເມື່ອໃດໃບເຕີຍເອີຍ ແບບນີ້ນະ ເອື້ອຍກະ ບໍ່ ມັນບໍ່ຄິດຢາກກິນເຂົ້າປີນີ້. ບ້າ ເຈົ້າຊິເວົ້າແບບນັ້ນ ບໍ່ແມ່ນຄິດວ່າຕົວເອງອັນເກງໃຈໝູ່ແລ້ວບໍ່ກ້າໄປກິນກ້າຫຍັງບໍ່ ງົດຜູ້ດຽວບໍ່? ອາດຈະຢາກເກງໃຈໜ້ອຍໜຶ່ງ ເພາະວ່າໄປກິນນຳໝູ່ຫຼາຍ ກໍຢ້ານໝູ່ເວົ້າແບບນີ້. ເຮົາຫັ້ນ ກໍແມ່ນຄວາມເຈົ້າຫັ້ນແຫຼະ ເຈົ້າກໍເລີຍຄິດໄປມຸມນັ້ນ. ແມ່ນ. ຖ້າມີຫຍັງກໍຊ່ອຍເພິ່ນໄປລະເອີຍ ລ້າງຖ້ວຍລ້າງບ່ວງອີ່ຫຍັງກໍເຮັດໄປ. ໂດຍ ແຕ່ຜູ້ນີ້ກໍເອີ້ນຢູ່ ເອີ້ນໄປກິນ ແຕ່ເຮົາວ່າບໍ່ເປັນຫຍັງ. ກິນໂລດ. ແຕ່ຜູ້ນີ້ກໍເອີ້ນ ແຕ່ເຮົາພັດດົນໆກິນເທື່ອໜຶ່ງ. ເພິ່ນບໍ່ໄດ້ເອົາເຂົ້າເອົາຫຍັງກັບເຂົ້າກັບນ້ຳມາຍື່ນໃຫ້ບໍ່? ຍື່ນ ເມື່ອຄືນນີ້ກໍຍື່ນ ເມື່ອຄືນນີ້ກໍເດິກແລ້ວ. ບໍ່ໄດ້ມີໃຜມາກໍ່ກວນກໍດີແລ້ວ ຊ່ວງນີ້ນະ ເຈົ້າກໍຢູ່ງົບງາບໆຜູ້ດຽວ. ຜູ້ນີ້ແຫຼະໄປປຸກເຮົາກັບຜູ້ນີ້ແຫຼະ. ໃຜ? ເອົ້າ ຜູ້ນີ້ເດ້ ຜູ້ນັ່ງໃນນັ້ນກັບເອື້ອຍມິວຫະ. ຜູ້ນ້ອຍນະບໍ່? ແມ່ນ. ໂອ້ ມື້ນັ້ນຫາວ່າສາຍສາກເສຍ ກະມີຜູ້ໜຶ່ງແຫຼະສົ່ງເງິນມາໃຫ້ ແລ້ວກະໄປຊື້ສາຍສາກ. ມີຜູ້ໜຶ່ງ ຜູ້ໃດເດ້? ຈຳເພິ່ນໄດ້ຢູ່ບໍ່? ເຟສ ແຕ່ຫາບໍ່ເຫັນໜ້າເຟສ ແຕ່ເຟສມັນ ເຂົາສົ່ງແຕ່ເຟສໃຜແຫຼະ ເຂົາວ່າ ເອົາບໍ່ເງິນນີ້ນາງ ແມ່ ຂ້ອຍຊິສົ່ງໄປໃຫ້ ລາວວ່າ. ເຈົ້າບໍ່ໄດ້ຂໍເພິ່ນບໍ່? ບໍ່ໄດ້ຂໍ ເພິ່ນສົ່ງມາໃຫ້ເອງ. ກະສົ່ງມາ ເຮົາກໍໄປຊື້ສາຍສາກ 85 ພັນ ແຕ່ເຂົາຫຼຸດໃຫ້ 80. ເພິ່ນໃຫ້ຈັກຮ້ອຍ? 120,000. 120,000. ເຮົາກໍ ຈັກຮ້ອຍ 120,000 ນະ? ຈັກ. ເພິ່ນໂອນມາໃຫ້ເທົ່າໃດ? ຮະ? ລັດລາວໄປເອົາໃຫ້ ເພາະວ່າມັນໄກເດ້. 300 ບໍ່ ຄື 200? ປະມານນັ້ນ. ກໍໄດ້ເງິນນຳເພິ່ນຫັ້ນໄປຊື້ສາຍສາກ. ແມ່ນ. ແລ້ວເພິ່ນ ໂດດໄປ ແລ້ວເພິ່ນເວົ້າວ່າ ສົ່ງເງິນໃຫ້ ຂໍໃຈແດ່ ກໍເລີຍສົ່ງໃຈໄປໃຫ້ເພິ່ນ. ຜູ້ໄປເອົາເງິນກະຂໍ ເຮົາກໍສົ່ງໄປໃຫ້. ແບບນັ້ນ. ກໍຂອບໃຈເພິ່ນທີ່ເພິ່ນຊ່ອຍ ທັງທີ່ເຮົາບໍ່ໄດ້ຮູ້ຈັກກັບເພິ່ນເດ້ສະລະ. ແມ່ນ. ຄິດເບິ່ງຫັ້ນແຫຼະ. ແລ້ວກໍມີເວລາເຮົາຊິໃຫ້ເບິ່ງດອກ. ໂອ້. ຄັນເຮົາພັດບໍ່ຮູ້ວ່າຊື່ໃຜອັນນີ້. ເຈົ້າອ່ານບໍ່ອອກ ຂຽນມາກະ ໂອ້ຍ ໃບເຕີຍເອີຍ ຂຽນໜັງສື. ໄປຂຶ້ນໄປນັ່ງພຸ້ນ ອັນເວົ້າເຖິງຢ້ານເຈົ້າເມື່ອຍ ເມື່ອຍບໍ່? ບໍ່ເມື່ອຍປານໃດ. ບໍ່ເມື່ອຍ ເອົ້າ ຢືນເວົ້າຊັ້ນນະ. ຢ້ານແຕ່ເອື້ອຍ ຢືນເວົ້າຢືນຖາມ. ຮະ? ຢ້ານແຕ່ເອື້ອຍຫັ້ນລະເມື່ອຍ. ບໍ່ເມື່ອຍດອກ ເອື້ອຍກໍຊິທົນໄດ້ເດ້ເອື້ອຍ. ເຫັນເອື້ອຍໃສ່ ຂຽນໜັງສືກະ ເອື້ອຍກະ ເຫັນແຕ່ເອື້ອຍໃສ່ສະໂລມມື້ນັ້ນ ໂອ້ຍ ເປັນໃດໆເນາະ ເຮົາກໍຄິດຊ້າຍຄິດຂວາ ແລ້ວຢ້ານອັນນັ້ນວ່າ ເລີຍແຊັດໄປຖາມ. ບັດນີ້ນະເຊົາເດີ ເອື້ອຍຊິບອກເດີ ຄິດສັ້ນນະເດີ. ເກີດມາເປັນຄົນໃນຊີວິດນີ້ ເຈົ້າຢາກເຮັດຫຍັງໃຫ້ມັນຄຸ້ມຄ່າ ເຈົ້າຕ້ອງສູ້ ເອົາຈົນຊີວິດບໍ່ລອດພຸ້ນ ຖ້າເຈົ້າຢາກຈົບຊີວິດແບບນັ້ນຫັ້ນນະ ສູ້ຈົນຊີວິດບໍ່ລອດ ວ່າຊັ້ນຊະ. ອັນນີ້ເຈົ້າຍັງບໍ່ໄດ້ສູ້ໄດ້ຫຍັງ ເຈົ້າຊິໄປທໍ້ໄປຖອຍລະເອີຍ. ຄຳຄົນເວົ້າເຈົ້ານະ ເອົາເກັບມາສູ້ ແລ້ວກໍເປັນແຮງຜັກດັນອັນໃຈເຈົ້າສູ້ຕໍ່ເດີ. ໂດຍ. ບໍ່ແມ່ນວ່າເພິ່ນເວົ້າແລ້ວເຈົ້າຊິໄປທໍ້ຖອຍ ບໍ່ໄດ້. ຕ້ອງຄິດວ່າ ຕົວກູເອງນີ້ບໍ່ເປັນແບບນັ້ນ ກູກໍຕ້ອງສູ້ ຕ້ອງເຮັດໄດ້. ແມ້ກູຊິຢູ່ຄົນດຽວຕາມລຳພັງ ກໍຕ້ອງເຮັດຕ້ອງບືນ. ຖ້າກູສູ້ເຮັດເຕັມທີ່ຍັງບໍ່ໄດ້ ແລ້ວກະຢ່າ ເຮົາໄດ້ສູ້ໄດ້ເຮັດແຫຼະ ຄືເອື້ອຍເວົ້າຫັ້ນແຫຼະ. ໂດຍ. ບໍ່ແມ່ນວ່າ ໂອ້ຍ ໝູ່ເວົ້າວ່າຊິເກັບມາໃສ່ໃຈ ມັນອັນນັ້ນຫຼາຍ ມັນມຸດມັດ ແລ້ວກະຄືເວົ້າຫັ້ນແຫຼະ ຄິດຫຼາຍ ແລ້ວກົດດັນແມ່ນບໍ່? ແມ່ນ. ມັນຜືດ ມັນແໜ້ນໃນຫົວໃຈແມ່ນບໍ່? ໂດຍ. ເອື້ອຍກໍຮູ້ຄືກັນຫັ້ນແຫຼະ ແຕ່ວ່າໂຕນີ້ໃຫ້ເຈົ້າປ່ອຍວາງເດີ ໃຜຊິເວົ້າຫຍັງກໍຢ່າ ເຮົາເປັນຄົນດີ ເຮົາບໍ່ໄດ້ເຮັດໃຫ້ໃຜເດືອດຮ້ອນ. ເຈົ້າບໍ່ໄດ້ເຮັດໃຫ້ໃຜເດືອດຮ້ອນຕິ? ບໍ່ມີ. ຫັ້ນເດ. ເຈົ້າໝັ້ນໃຈໃນຕົວເອງເຈົ້າ ເຈົ້າກໍບໍ່ຕ້ອງອັນແຄໃຜເວົ້າຫຍັງກໍເຊີຍຢູ່. ເພິ່ນເວົ້າວ່າເຮົາຈົນກໍແມ່ນ ກໍແມ່ນຄວາມເພິ່ນ ເຮົາຈົນອີ່ຫຼີ. ເພິ່ນເວົ້າວ່າຄຳພ້າກໍແມ່ນ ເຮົາຄຳພ້າ ເພາະເຮົາບໍ່ມີພໍ່ມີແມ່ ຄືຊ້ຳບໍ່ມີແດ່ນີ້ນະ ແມ່ນບໍ່ເອື້ອຍເວົ້າ? ໂດຍ. ຄືເວົ້າແມ່ກໍຄືເວົ້າແລ້ວ ເຈົ້າເດືອດຮ້ອນແບບນີ້ແຫຼະ ແມ່ນະເຄີຍໂທມາໄຖ່ມາຖາມຢູ່ບໍ່? ຊ່ວງນີ້ບໍ່ໄດ້ເຫັນແຊັດມາເດ້ ຊ່ວງນີ້. ມື້ນີ້ກໍເກືອບບາດເຈັບມື້ນີ້ ເຮົາຍ່າງໄປເຮືອນອັນນັ້ນ ເຮືອນໃກ້ໆນີ້ແຫຼະ. ຜູ້ຫວຽດຫັ້ນແຫຼະ ໄປອັນນັ້ນ ໄປແລກເອົາມາ. ແລ້ວຊິວຂາເຮົາໄປໜ້ອຍໜຶ່ງ ເຮົາພັດຢາກດ່າ ເຮົາກໍເລີຍວ່າ ເອີ ຢ່າເຂົາ ປ່ອຍໃຫ້ເຂົາໄປຊະ ເຮົາກໍ ບຽດບໍ່? ເຈັບໜ້ອຍໜຶ່ງນະໃນນີ້. ເຈັບຂາ. ແມ່ນ ບຽດໄປໜ້ອຍໜຶ່ງເລີຍ. ໂອ້ ເຮົາກໍເລີຍວ່າ ເນາະ ເຫັນຢູ່ ຄືບໍ່ເບິ່ງ ໄປ ເຮົາພັດເວັ້ນເດ້. ເວັ້ນກໍຍັງເວັ້ນມາຢູ່ ເຮົາວ່າເປັນຫຍັງມື້ນີ້ ເຮົາວ່າ ເຮົາກໍຕຳກັບຫົວເອື້ອຍຕຸ້ຍ ແລ້ວກໍເຈັບເລີຍ. ເຈັບສວງບໍ່? ເຈັບໃນສວງນີ້. ແຮງກໍດີນະ. ແຮງເຕີບແລ້ວ ກໍເຮົາຫຍັບໄປ. ຈັກມື້ແລ້ວ? ມື້ນີ້ແຫຼະ. ໂອ້. ວັນເສົານີ້ເຮົາໄປ ຍ່າງໄປເຮືອນເອື້ອຍຕຸ້ຍ. ເຮົາໄປຖາມບ່າວມິວວ່າ ເອີ ມິວ ເຈົ້າປຸກເຮົາຫຍັງເຊົ້ານີ້? ລາວວ່າ ເອົ້າ ເອື້ອຍວ່າຊິເອົາເຂົ້າປຸ້ນໃຫ້ກິນວ່າ ລາວວ່າແບບນີ້. ເພາະລາວຊື້ມາໃຫ້. ເຮົາກຳລັງຍ່າງໄປ ເພິ່ນວ່າຂີ່ລົດມາ ເພິ່ນວ່າເຫຼັກນັ້ນນະ ພັດປຸ້ນ ແຕ່ມັນບໍ່ຖືກເຮົາ. ເຮົາພັດໄປຖືກກັບອັນນັ້ນ ພັດແຂນສອງເຮົາໄປຖືກກັບສວງ ບັດນີ້ເຈັບເລີຍ. ເອື້ອຍກໍດູໂຕນຢູ່ ດູໂຕນເຈົ້າຢູ່ຄົນດຽວຫັ້ນແຫຼະ ຖ້າມີລາມີການກໍພໍໄດ້ເງິນໄດ້ຄຳ ຊື້ເຂົ້າຊື້ນ້ຳກິນ. ຄືຊຸມເອື້ອຍຄືກັນແຫຼະ ບໍ່ມີຜູ້ຫຼັກຜູ້ໃຫຍ່ຊ່ອຍເຂົ້າມາ ຊຸມເອື້ອຍກໍບໍ່ໄດ້ມາຫາຈັ່ງຊີ້ແຫຼະ. ນານໆກໍມາຢ້ຽມທີໜຶ່ງ ສົງສານ ບໍ່ແມ່ນຫຍັງດອກ ເອື້ອຍກໍໄດ້. ມື້ນີ້ກໍອັນນັ້ນ ແມ່ອ້ອຍກໍເລີຍຖາມວ່າ ເອີ ນວນບໍ່ໄດ້ເຂົ້າມາບໍ່? ເຮົາບໍ່ຮູ້ ເຮົາວ່າ. ມີຄືເອື້ອຍເວົ້າຫັ້ນແຫຼະ ບໍ່ຕ້ອງຄິດຫຍັງຫຼາຍ ບໍ່ແມ່ນຄິດກຸ້ມມາບັດໃດຊິຈົບຊີວິດ ຊິຈົບຊີວິດ ບໍ່ເອົາແບບນະ. ຄົນເຮົາເພື່ອຊິໄດ້ມາເກີດມາເບິ່ງໂລກ ມັນບໍ່ແມ່ນງ່າຍໆແຫຼະ ໃບເຕີຍເອີຍ. ຈົບບາດນີ້ຈັກຊິໄດ້ເກີດອີກບໍ່? ເຈົ້າຄິດວ່າແນວໃດ? ສົມມຸດວ່າຈົບຊີວິດ ມັນຊິໄປແບບໃດແຫຼະ? ຮະ ມັນຊິມືດຊິມົວບໍ່? ມັນຊິຮູ້ທາງໄປຢູ່ບໍ່ເຈົ້າ? ບໍ່ຮູ້ແມ່ນບໍ່? ໂອ້ຍເນາະ ເຂັ້ມແຂງແມ່ເອີຍ ເວົ້າຢູ່. ເປັນໄດ ໂທລະສັບຍັງມີໃຊ້ຢູ່ຕິ? ໃນໂທລະສັບເອື້ອຍແດນລາວຍັງໂຫຼດອັນນັ້ນໃຫ້ເຮົາຢູ່. ນຶກວ່າໄປຂາຍ ບໍ່ໄດ້ເດ້ເດີ. ບໍ່ເຄີຍ. ຕົວນັ້ນແລ້ວ ອັນຄູ່ຊີວິດເຈົ້າຫະ. ໂທລະສັບມັນເຄື່ອງໂຕທີ່ພວກເອື້ອຍໃຊ້ຊື້ມາໃຫ້ນີ້ ເຮົາແພງ. ເຮົາແພງທີ່ສຸດ. ຕິດຕໍ່ໄວ້ຜູ້ນີ້ຜູ້ນັ້ນ ເຈົ້າຍັງມີແບບວ່າ ໂອ້ຍ ເຈັບເປັນກໍໂທຫາໝູ່ວ່າ ໂອ້ຍ ຂ້ອຍເຈັບເປັນ ມາຊ່ອຍຂ້ອຍແດ່. ໝູ່ຍັງສາມາດມາຊ່ອຍເຈົ້າໄດ້ກາງຄ່ຳຄືນເດີ. ເຮົາຫັນໃຈບໍ່ທົ່ວທ້ອງກະມີຜູ້ນີ້ແຫຼະຊ່ອຍເຮົາໄວ້. ເຈົ້າກໍຢ່າລືມເພິ່ນບາດແຫຼະ ບາດໄດ້ຮັບໄດ້ດີເວົ້າບໍ່ໄດ້ ອະນາຄົດເນາະ. ແມ່ນ. ແລ້ວກໍເຮົາບໍ່ລືມດອກ ໃຜທີ່ດີນຳເຮົາກະ ເຮົາໃຫ້ເບິດ. ເພິ່ນດີກັບເຮົາ ເຮົາກໍດີກັບເພິ່ນ ມີຫຍັງກໍແບ່ງປັນເພິ່ນໄປລະເອີຍ. ເຮັດແນວໃດຄົນເຮົາ ເຮົາກໍຄິດໃສ່ວ່າໃຜຂີ້ຖີ່ ເຮົາກໍຂີ້ຖີ່ກັບ. ນັ້ນເຮົາກໍ ໃສ່ໃຈຢູ່ບໍ່ຊະແບບນັ້ນ? ໃສ່ໃຈຢູ່ບໍ່ແບບນັ້ນ? ກໍໃຜດີນຳເຮົາກໍ ເຮົາກໍເກັບມາໃສ່ ໃຜບໍ່ດີເຮົາກໍ ປ່ອຍວາງ. ເອື້ອຍກໍຍັງບອກຢູ່ ເອີ ປ່ອຍ ເພິ່ນຖາມເຮົາກໍຕອບ ບໍ່ແມ່ນໄດ້ເພິ່ນຖາມແລ້ວຈະຮ້າຍ ໄດ້ເຮັດໜ້າບຶ້ງໜ້າບຶ້ງ ຖືບຕີນໃສ່ບໍ່ໄດ້ເດ້ເຮີ້ຍ ບໍ່ເອົາແບບນັ້ນ. ຕ້ອງໃສ່ໃຈດອກ ຄືເອື້ອຍເວົ້າ. ຂະໜາດໝູ່ເຮົາຫັ້ນ ອັນນັ້ນເຮົາກະຢ່າເຮົາ ໃຫ້ເຂົາອັນນັ້ນໂລດ. ກະມີບາງມື້ເຂົາມີເງິນເຂົາກະໃຫ້ກິນ. ໝູ່ເຮົາກະ ເປັນໃຈລະກະບໍ່ດີລະເອີຍ ມັນເປັນໄພຕໍ່ເຮົາ. ກະມີຜູ້ນີ້ແຫຼະເອົາມາໃຫ້. ກະໃຫ້ຢືມແຕ່ຊຸມຊາມເຮົາໄດ້ໃຊ້ສາກ ເຮົາໄດ້ໃຊ້ສາກ ເຮົາກະອັນນັ້ນ. ເຂົ້ານ້ຳຖືວ່າບໍ່ມີກິນບັດນີ້. ເປັນແນວໃດ ເຕົາເກາະເຕົາແກັສໄດ້ໃຊ້ງານມັນຢູ່ບໍ່? ໃຊ້ຢູ່. ເຮັດຫຍັງ? ເຮັດຫຍັງມັນ? ບໍ່ໄດ້ເຮັດຫຍັງ. ໄປ ພາເອື້ອຍຂຶ້ນໄປເບິ່ງດູ ມີຫຍັງ? ໃສ່ເບິ່ງດູ ຟືນໄຟນະ. ເຮົາຍັງບໍ່ໄດ້ມ້ຽນເຮືອນ. ບໍ່ໄດ້ມ້ຽນເຮືອນ. ເຮົາວິນຫົວເຊົ້ານີ້ຫະ. ຮົກອີ່ຫຼີນະ. ເຮົາຍັງບໍ່ໄດ້ມ້ຽນ ເພາະເຮົາບໍ່ສະບາຍກະສອງສາມມື້ແລ້ວ. ເປັນໄຂ້. ຄັນສົມມຸດວ່າກົ້ມຫຼາຍນະ ມັນຢາກວິນໂລດ ກໍເລີຍປະກ່ອນ. ເຈັບຄໍແລ້ວກໍວິນຫົວເຊົ້ານີ້. ເຈັບຄໍວິນຫົວ ເປັນສາລະວິນ. ແມ່ນ ມື້ເຊົ້ານີ້ກໍຄືກັບມາພັດພື້ນ ໄຂ້ແນ່ແຕ່ຈັບມາແລ້ວທັນ. ອາການກໍຄ້າຍດຽວກັບເອື້ອຍຊະ ເປັນວິນມືດມົວບໍ່ ຫຼືວ່າແນວໃດ? ແມ່ນ. ມືດຕຶບ. ລຸກມາແລ້ວແມ່ນຢາກລົ້ມເລີຍ. ແຕ່ ຕ່ແມ່ກໍຄືເວົ້າແດ່ ລາວກໍບໍ່ໄດ້ສົ່ງມາໃຫ້ເລີຍ ເງິນຄຳກໍແມ່ນບໍ່? ເພິ່ນເວົ້າວ່າເພິ່ນຊິມາສົ່ງໃຫ້ເດືອນ 1 ນີ້. ເດືອນ 1 ສາກົນ. ເດືອນ 1 1 ລາວນີ້ບໍ່? ແມ່ນ ລາວວ່າວັນເກີດລູກ ຈັ່ງແມ່ຊິສົ່ງມາໃຫ້ ລາວວ່າແບບນີ້. ວັນເກີດລາວ ເອີຍ ວັນເກີດເຈົ້າ ຫຼືບໍ່ ຜິດເດ້. ເດືອນ 1 ເກີດເຮົາຫາ ລາວວ່າແບບນີ້ ລາວຊິສົ່ງເງິນມາໃຫ້ ແຕ່ລາວຊິສົ່ງມາໃຫ້ຫຼືບໍ່? ລໍເນາະ. ລໍເບິ່ງກ່ອນ ຄັນລາວບໍ່ສົ່ງກໍຢ່າ ເພິ່ນບໍ່ມີ ກໍເລີຍໄປ. ເຮົາກໍບໍ່ອັນນັ້ນດອກ. ຊຸມື້ນີ້ຄືແບບວ່າ ໄປອັນນ່າ ກິນນຳຊາວບ້ານນີ້ແຕ່ລະມື້ຫະ? ແມ່ນ ເຮົາກໍໄປຫາກິນຢູ່ແຕ່ລະມື້ ແຕ່ລະເທື່ອເຮົາກໍໄປ ໄປຝົນຕົກກໍບໍ່ໄດ້ໄປ ເພາະເຮົາແຂ່ງຝົນດຸບໍ່ໄດ້. ກໍເວົ້າງ່າຍໆ ຖ້າວ່າຊາວບ້ານບໍ່ເອີ້ນມາໃຫ້ກິນເຂົ້າກິນນ້ຳນີ້ ເຈົ້າກໍຄືຊິບໍ່ໄດ້ກິນແມ່ນບໍ່? ກໍບາງເທື່ອກໍໄດ້ກິນ ບາງເທື່ອກໍບໍ່ໄດ້ກິນ ແຕ່ເຮົາ ເອົ້າ ເພິ່ນບໍ່ເອີ້ນເດ້ ສົມມຸດເພິ່ນບໍ່ເອີ້ນເດ້ຊະ? ບໍ່ເອີ້ນກໍບໍ່ເປັນຫຍັງ ກໍເຮົາບາງເທື່ອເຮົາກໍລົງໄປທາງວັດ ວ່າຖ້າຢູ່ວັດກໍເຂົາເອີ້ນເຮົາໄປລ້າງຖ້ວຍຊ່ອຍ ເຮົາກໍໄປ. ພໍໄດ້ເອົາຊີວິດຕົວເອງລອດໄປວັນ ໆ. ມື້ນັ້ນກໍໄປລ້າງຖ້ວຍຊ່ອຍຢູ່ວັດຫັ້ນແຫຼະ ເພິ່ນເອີ້ນໄປ. ເອີ້ນວັດຫັ້ນແຫຼະ ເອີ້ນໄປລ້າງຊ່ອຍ ກໍເລີຍໄປ ແລ້ວໄດ້ເຂົ້າກໍມາໃຫ້ຜູ້ນີ້ນຳ ເພາະວ່າມັນຫຼາຍເດ້ເຂົ້າຕອນນັ້ນ. ມື້ວັນສິນຫັ້ນບໍ່? ແມ່ນ. ສອງສິນແລ້ວເຮົາລົງໄປ. ເອີ ແຕ່ລະຕົນເຈົ້າຢູ່ດອກ ແນວໃດຊະລະ ສິນຫໍເຂົ້າສາກນີ້ກະ ຊຸມເຮົາວ່າຊິມານັ່ງເບິ່ງວ່າ ນັ່ງເບິ່ງກົບກິນເດືອນ ໃຜບໍ່ໄດ້ນັ່ງ ພາກັນນອນເບິດທຸກຄົນ. ເປີດ ຄັນມັນກິນ ຄັນເພິ່ນກິນກະຊິເຄາະຫຼັງກະສີ ພາກັນຊິເຄາະ ກໍບໍ່ໄດ້ນັ້ນ ພາກັນນອນເບິດເລີຍ. ກໍບໍ່ໄດ້ເບິ່ງ ແລະແມ່ໂອວ່າຊິ ນ້ອງວ່າຊິເວົ້າໂຕນັ້ນແຫຼະ ໂຕວ່ານ້ອງຄິດສັ້ນໄປໜ້ອຍໜຶ່ງ ກະນ້ອງຂໍໂທດຂໍອະໄພນຳທີ່ພວກແມ່ພວກເອື້ອຍໆ ກະຕິດຕາມນ້ອງໃບເຕີຍຄືເກົ່າ ກະນ້ອງຂໍໂທດທີ່ນ້ອງຄິດສັ້ນນັ້ນນະ ນ້ອງເກັບອາລົມບໍ່ຄ່ອຍຢູ່ຕອນນັ້ນ ກໍເລີຍຢາກໂມໂຫແຮງ. ກະຂໍໂທດຂໍອະໄພນຳທີ່ FC ແບບວ່າຄິດໄປຫັ້ນນະ. ນ້ອງຫັ້ນແບບວ່າປ່ອຍອັນນັ້ນ ປ່ອຍວາງ ບໍ່ຢາກໄດ້ເລື່ອງນະຮະ. ກໍເລີຍວ່າມາຄິດໃສ່ເບິ່ງແລ້ວມັນ ມັນຕຳໃຈຕົວເອງ ມັນຕຳໃຈຕົວເອງວ່າມັນຜິດ ກໍເລີຍປ່ອຍໄປມື້ນະຮະ. ແລ້ວເຂົາກໍບອກວ່າຢ່າເຂົາ ໃຫ້ເຂົາເວົ້າໂລດ. ຢ່າ ຄືເອື້ອຍເວົ້າຫັ້ນແຫຼະເດີ. ໂດຍ ບໍ່ຕ້ອງຄິດຫຍັງຫຼາຍລະເອີຍ ເຮົານະໂຕຄົນດຽວຢູ່ແລ້ວ ເຮົາເພິ່ງພາຊາວບ້ານ ເວົ້າຊະງ່າຍ. ແມ່ນ ຖ້າເຮົາໄປມີພິງອີ່ຫຍັງແນວບໍ່ລັບບໍ່ດີກັບຄົນໃດຄົນໜຶ່ງ ເຮົາກໍຢູ່ຄົນດຽວ ເຮົາກໍຢ້ານ ຢ້ານຈັກໝູ່ຊິມາເຮັດຫຍັງເຈົ້າຕໍ່ໄປແມ່ນບໍ່? ໂດຍ ເຈົ້າບໍ່ຄິດບໍ່ຊະຈຸດນີ້? ກໍຄິດເລື່ອງ ຢ່າເດີ ເອື້ອຍບອກເດີ ບໍ່ຢາກໃຫ້ມີໝາກໝາງກັບໃຜ. ເຮົາຢູ່ຄົນດຽວ ກິນຄົນດຽວແບບນີ້ແຫຼະ ອະນາຄົດເຮົາຈັກມັນຊິເປັນແບບໃດ ມັນຊິລຳບາກກວ່ານີ້ບໍ່ ຫຼືວ່າມັນຊິດີໄປເມື່ອໜ້າ ເຮົາກໍຍັງບໍ່ຮູ້. ມີແຕ່ວ່າເຮັດຄວາມດີຕໍ່ໄປເດີລະເດີ. ໂດຍ ພະຍາຍາມໂຕນີ້ນະ ຄືເອື້ອຍເວົ້າຫັ້ນແຫຼະ 10 ຊິວ່າໃຈຢາກຂາດ ຕ້ອງສູ້ຊະກ່ອນ. ຖ້າມັນຍັງໄດ້ບໍ່ດີແຫຼະ ເຮົາລຳບາກອີ່ຫຼີກະ ຄືເວົ້າແຫຼະ ເອື້ອຍຫ້າມບໍ່ໄດ້ໂຕນະ. ອັນນີ້ເຈົ້າຍັງບໍ່ໄດ້ສູ້ ເກີດມາຫາກະໄດ້ອາຍຸເທົ່າໃດ 12 13 ປີແມ່ນລະວະ? ໂດຍ 13 14 ລະວະ? 14 14 ລະເນາະ. ເດືອນ 1 ກໍໄດ້ເຂົ້າ 15. ອັນນີ້ ຈັກໜ້ອຍກະອີກ 3 ປີ ເຈົ້າກໍສາມາດສະໝັກເຮັດວຽກເຮັດງານໄດ້ ອາຍຸ 18 ປີ ເພິ່ນຊິຮັບເອົາເຂົ້າໂຮງງານໂຮງຫຍັງກໍໄດ້. ຕອນນີ້ຍັງນ້ອຍ ສົມມຸດວ່າມີຜູ້ຫາງານຫາການໃຫ້ກໍເຮັດໄປກ່ອນເດີ. ໂດຍ ເຮັດໄປກ່ອນລະ ພໍໄດ້ລ້ຽງຊີວິດຕົວເອງ. ໃຄກວ່າເຮົາບໍ່ຊອກບໍ່ຫາອີ່ຫຍັງ ກໍຄືເວົ້າແຫຼະ ຢູ່ງົບງາບ ຊິອາໄສແຕ່ນຳໝູ່ກິນ ກະຈະຊິກິນໄປຮອດມື້ໃດ ຄືເວົ້າແຫຼະ ບໍ່ໄດ້ຄືຂອງຕົວເອງແຫຼະ ແມ່ນບໍ່? ໂດຍ ຢາກຊິຕາຍກໍໄດ້ອົດເອົາ. ມີມາກໍບໍ່ໄດ້ມີກິນບໍ່ຊຸມື້? ບໍ່ມີ ເບິດລະ ໂຕອ້າຍສົ່ງມາກະ ເຮົາວ່າ ເອົ້າ ມັນຄືມີແຕ່ 20 ໄປຫໍ່ໜຶ່ງ ແຕ່ກະມີ 40. ບໍ່ແມ່ນລາວເຈາະເອົາບໍ່? ລາວເຈາະເອົາ 10 ຫໍ່ລະວ່າ. ຢ່າລາວ ຂອງລາວ ເງິນລາວຊື້ ເຮົາກະ ນັ້ນແຫຼະ ເອື້ອຍບອກວ່າລາວເຈາະກິນແລ້ວ ປະມານ 10 ຫໍ່ ຍັງເຫຼືອ 20 ແມ່ນບໍ່? ແມ່ນ. ຖືກ ເອື້ອຍເຫັນຢູ່ມື້ນະ ເອົ້າ ແກັດໝີ່ໃບເຕີຍ ມີຫຍັງຄືໄຂແບບນີ້ວະ? ເຂົ້າອ້າຍໃຫ້ເດ້ ສະຫຸງເບິດເລີຍ. ຫຸງແລ້ວ. ມັນເຂົ້າ 20 ປາຍນີ້ນະ. ຫຶ? ມັນໄດ້ ຍັງ 20 ປາຍ 5 ໂລ 5 ໂລ. ໄດ້ຢູ່ຫວ່າງ 10 ມື້ 20 ມື້ 20 ມື້ໄດ້ກິນ. ຖົງ 5 ໂລ ອ້າຍເຈົ້າໃຫ້ນະ. ຄືເວົ້າຫັ້ນແຫຼະ ມັນກໍເຫິງເຕີບແຫຼະເນາະ. ແມ່ນ ແຕ່ໄປຫາອ້າຍເຈົ້ານີ້ ບໍ່ແມ່ນຊິເຂົ້າເດືອນແລ້ວບໍ່? ໜ້າຈະເຂົ້າແລ້ວ ໄປຕັ້ງແຕ່ເດືອນ ເຫິງເຕີບແລ້ວເນາະ. ເດືອນ 8 ເດືອນ 9. ມີຢູ່ບໍ່ເງິນຊື້ບັດຊະ? ບໍ່ມີ. ບໍ່ມີ. ມີແຕ່ຜູ້ນີ້ລະເອົາໃຫ້ ກໍໄດ້ຊື້ບັດບັດໜຶ່ງ. ແລ້ວຍັງຊິຕອບລູກຄ້າຢູ່ ລູກຄ້າແຊັດມາ. ສະນັ້ນກໍສົມມຸດວ່າໄດ້ຕິບຫຼາຍກໍໃຫ້ຂໍນຳເອື້ອຍນຳ ອັນນັ້ນກໍ ເອື້ອຍເອີຍ ຂໍບັດເຕີມເງິນແດ່ຊະ ຂໍຢູ່ບໍ່? ກໍຂໍຢູ່. ແມ່ນ ເຈົ້າກໍລັກຢູ່ເດ້ຊະ. ໄດ້ຟັງເບິ່ງ ໄດ້ຍິນຕາເວົ້າວ່າເຂົາຊິສົ່ງເງິນມາໃຫ້. ໃຜສົ່ງເງິນມາໃຫ້? ບໍ່ຮູ້. ຜູ້ເວົ້ານຳປ້າຫັ້ນແຫຼະ. ຖາມລາຍລະອຽດໄດ້ ກ່ອນເຈົ້າຊິໄປທາງໃດກໍເດີ. ໂດຍ. ເບິ່ງ ເອື້ອຍຊິເອົາ ພໍໄດ້ບັດໃຫ້ ພໍໄດ້ຕິດຕໍ່ລູກຄ້າເດີ. ເອົາ ໂດຍ ດຽວເອື້ອຍ ບັດໜ້າເອື້ອຍຊິມາເບິ່ງຜົນງານເຈົ້າ ຊິສຳເລັດບໍ່. ສູ້ໆເດີຫຼ້າເດີ. ໂດຍ. ເປັນກຳລັງໃຈໃຫ້ ບໍ່ຕ້ອງທໍ້ຕ້ອງຖອຍ ເຮັດເຕັມທີ່. ໂດຍ. ກໍໄດ້ມີຜູ້ແບ່ງປັນງານການໃຫ້ດອກ. ໂດຍ. ເຮົາວ່າຄັນມັນແດດ ເຮົາວ່າຊິຖາງອັນນີ້ ແຕ່ ຖາງຫຍັງນະ? ຖາງປ່ານີ້ລະ ມື້ນັ້ນກໍເຫັນງູ ກໍເລີຍຢ້ານໆແດ່. ໃສ ມັນຄືແປນຢູ່? ແປນແຕ່ທາງພຸ້ນຫັ້ນນະ. ມີແຕ່ເກັບຂີ້ເຫຍື້ອໃບຕອງຫັ້ນແຫຼະ. ທາງພຸ້ນ ທາງເຜືອກພຸ້ນບໍ່? ທາງເບິ່ງມັນແດດ ແດດກໍຊິເກັບມັນ. ເຮົາຍັງຊິມ້ຽນຢູ່ ຈູດມ້ຽນໃຫ້ມັນສະອາດສະອ້າງ. ເຊົາໄຂ້ກ່ອນ ເຮົາວ່າມັນອັນນັ້ນຈັ່ງຊິອັນນັ້ນ. ກິນຫືດກິນຢາແຫຼະ ບໍ່ໄດ້ກິນບໍ່ຊະ? ມີແຕ່ຕິດຫົວຫັ້ນແຫຼະ ແຕ່ມັນອອກເບິດແລ້ວ. ເອົາ ຈັ່ງໃດ ມື້ນີ້ກໍເອື້ອຍແວະມາຖ່າຍມາຖາມ ມາຫຼິ້ນມາຫົວນຳເດີ. ໂດຍ. ຈັ່ງໃດໃຫ້ຄິດໃຫ້ດີໆ ກ່ອນຊິຕັດສິນໃຈ. ເວັ້ນວ່າ ໂອ້ຍ ເຫັນວ່າເຮົາຢາກຈົບຊີວິດ ບໍ່ໄດ້ເດ້ເນາະ. ບໍ່ຢາກໄດ້ຍິນອີກເດ້ ເອື້ອຍກໍອຸກໃຈນຳຄືກັນເດ້. ໂດຍ. ບໍ່ແມ່ນດອກວ່າອັນເປັນລູກເປັນຫຼານກໍຮັກແພງນີ້ແຫຼະ ກໍນັບຖືສ່ຳລູກສ່ຳຫຼານຫັ້ນແຫຼະ ພີ່ນ້ອງເອີຍເນາະ. ສົງສານນ້ອງເພິ່ນຢູ່ຄົນດຽວຫັ້ນແຫຼະ ກໍເລີຍວ່າ ທາງແມ່ນອັນນັ້ນ ໂຕວ່າມຸກຕິດຕໍ່ຫັ້ນແຫຼະ ລາວວ່າຢາກໄປໃຫ້ເຮົາໄປເຮັດວຽກທາງແຖວຫຼວງພະບາງ ເຮົາວ່າລອງຖາມມຸກກ່ອນເດີ ວ່າມຸກລາວຊິໃຫ້ໄປບໍ່ ມຸກວ່າບໍ່ຕ້ອງໄປກໍຢ່າໂລດເອີຍ. ມັນໄກແມ່ນບໍ່? ແມ່ນ. ລາວກໍຄິດຢ້ານເຈົ້າຢາກມາຢາກຫຍັງ ແລ້ວມັນຍາກຫັ້ນແຫຼະ. ແມ່ນ ເຮົາກໍບອກເພິ່ນວ່າ ມຸກບໍ່ໃຫ້ໄປ ມັນໄກ. ລາວ ບໍ່ເປັນຫຍັງ ລາວວ່າ. ລາວຕິດຕໍ່ມາໂດຍສະເພາະບໍ່ ຫຼືວ່າເຈົ້າມີເຟສມີລາຍລາວ? ມຸກຫັ້ນແຫຼະ ລາວ ມຸກຫັ້ນໄດ້ເຟສລາວກ່ອນ ຕິດຕໍ່ລາວ ລາວຕິດຕໍ່ມາທາງມຸກ. ແລ້ວລາວຫັ້ນ ແລ້ວຖາມຊື່ເຮົາອະ ຊື່ເຟສໃຫ້ລາວໄດ້ ເຮົາກໍບອກເຟສ ລາວກໍກົດເຂົ້າ ລາວກໍຮັບເຮົາເປັນເພື່ອນ. ໂຕໄປຫາອ້າຍ ໂຕລາວໂທມາຫາສອງສາຍຫັ້ນນັ້ນແຫຼະ. ລາວກໍເລີຍມາຄຸຍກັບເຈົ້າ. ແມ່ນ. ເອົາ ໂອເຄ ສາ ເອື້ອຍກັບປ່າເດີບັດນີ້ເດີ. ໂດຍ. ເອົາ ສູ້ໆ ສະບາຍດີ. ສະບາຍດີ. ໂດຍ. ເອົາ ພີ່ນ້ອງເນາະ ມື້ນີ້ກໍແວະວຽນມາຫາທາງນ້ອງໃບເຕີຍເນາະ ເພາະວ່າຕັ້ງແຕ່ເພິ່ນສົ່ງສຽງຫາທາງສາວນວນພຸ້ນລະ ພີ່ນ້ອງເອີຍ ທາງສາວນວນກໍບໍ່ໄດ້ແວະມາຫານ້ອງເພິ່ນເນາະ ເພາະວ່າໄປວຽກໄປງານແຕ່ລະມື້ກໍ ພີ່ນ້ອງເອີຍ ກໍເລີຍມີໂອກາດມື້ນີ້ກໍໄດ້ແວະມາປ່ຽນດິນລົດເນາະ ຢູ່ຕະຫຼາດເຊໂນ ກໍເລີຍແວະມາຫານ້ອງໃບເຕີຍ ພີ່ນ້ອງເອີຍ. ກໍເປັນຕາສົງສານນ້ອງເພິ່ນຄືເວົ້າແຫຼະ ພີ່ນ້ອງເອີຍ ພໍ່ແມ່ກໍບໍ່ມີເນາະ ແບບຢູ່ຄົນດຽວກິນຄົນດຽວເນາະ ແລ້ວກໍອາໄສຊາວບ້ານລ້ຽງໄປວັນໆ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ເນາະ ກໍຝາກພໍ່ແມ່ພີ່ນ້ອງເດີ FC ຖ້າເອັນດູສົງສານທາງນ້ອງໃບເຕີຍ ກໍກົດໄລກົດແຊ ເບິ່ງຄລິບທາງສາວນວນແລ້ວກໍຢ່າຂ້າມໂຄສະນາເນາະ ເອີຍ ເນາະ. ຈັ່ງໃດຄລິບນີ້ເວົ້າຜິດເວົ້າຖືກຜິດພາດກັນໃດ ຂໍໂທດຂໍອະໄພພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະກໍຮັບຊົມ ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເດີເນາະ ຂໍກ່າວຄຳວ່າສະບາຍດີ.